ອອກມາແລ້ວທຸກຄົນ. ສະບາຍດີທຸກຄົນ, ຊິພາທຸກຄົນມາເບິ່ງໂຮງເຂົ້າປຸ້ນລາວ ຫຼືວ່າໂຮງເຂົ້າໜົມຈີນເນາະ, ແບບວ່າຂະໜາດນ້ອຍນະ. ມາເບິ່ງວ່າວິທີຂັ້ນຕອນມັນອອກຈັ່ງໃດທຸກຄົນ. ນີ້ ໂຮງງານນີ້ກໍຢູ່ບ້ານຜັກຂະຫຍານະ, ເມືອງອາດສະພອນ ແຂວງສະຫວັນຂອງເຮົານີ້ແຫຼະ. ໄປເບິ່ງເລີຍທຸກຄົນ. ເພິ່ນກໍຊິໃສ່ນະ ໃສ່ແປ້ງລົງໄປ. ໃສ່ຂອງ. ບົດໃຫ້ມັນແຕກ ແລ້ວໃສ່ນ້ຳ. ແລ້ວປ່ອຍອອກມານີ້. ບີບບໍ່ໄດ້ ຈະປ່ອຍລົງ. ນ້ຳປົດແລ້ວ. ມັນລົງຕົວນີ້ ລົງໃສ່. ນີ້ເດີທຸກຄົນ ໃສ່ແປ້ງເຂົ້າເຈົ້າເຮົານີ້ແຫຼະນີ້ ແລ້ວມັນກໍອອກມານີ້ ລົງໃສ່ຈຸດນີ້ ອອກໄປນີ້ ເປັນເຂົ້າປຸ້ນແລ້ວນີ້. ອັນນີ້ເປັນເຂົ້າປຸ້ນອອກມາແລ້ວນີ້. ແລ້ວມັນກໍໄຫຼໄປຕາມປີ້ງ. ແລ້ວມັນກໍອອກມາແລ້ວທຸກຄົນ. ຮັບຮອງວ່າສະອາດເລີຍ ເພາະວ່າໃສ່ນ້ຳຕະຫຼອດເດ້ ລະບົບນ້ຳຕະຫຼອດ. ເດ້ ເຮັດ ເຮັດ. ເດີ ບ້ານໃຫຍ່ 200 ປາຍ 200-300 ກວ້າງເນາະ ກວ້າງອັນນີ້ໄດ໋ ບ້ານເປັນ 90 ປາຍ ຢູ່ໃນຫັ້ນມີໄປມີມາພີ່ເດີ 90 ປາຍຫຼັງຄາ. ແຕ່ງສີ ຜູ້ກິນກາງຄືນກໍມີເນາະ ທາງບ້ານເນາະ ດອກນະ ບໍ່ຖືກເຄມີ ສ່ວນຫຼາຍເຂົາກິນກາງຄືນ ເຊົ້າ ຕອນເຊົ້າ ແບບງານເດ້ ເປັນງານເປັນຫຍັງເດ້ ເວທະນາເນາະ ມັນມາໄລ່ໃຫ້ ເຮົາຊິທັນຍິນທັນພູດເທົ່າແຫຼະ ແມ່ນເພິ່ນຊິວ່າໄດ້ໝູ່ປາກບໍ່ ສຽງມັນຖ້ວມເບິດແຫຼະ ຄົນກໍຖ້ວມແຫຼະ. ຄົນ ຄົນງາມກໍເປັນຄົນລະນ້ອຍງາມ ແມ່ຫຼາຍມາຂະຫຍາຍ.